ໄດ້ໄປສັງກິນແລງມື້ນີ້? ບໍ່ມີອາຫານກິນ. ອ້າຍ ອັນນີ້ແບກມາຫຍັງອັນນີ້? ແບກຟືນ. ມາຈຸບໍ່? ໂອ້ຍ ຂ້າມມາແຕ່ຝັ່ງນັ້ນບໍ່ແມ່? ຢູ່ນຳກັນແລ້ວ ຊິໄປໃສ? ກຳລັງພະຍາດຂຶ້ນແລ້ວດຽວນີ້. ໂອ້ຍ ມັນເລີ່ມ ທາງພໍ່ນ້ອງບຸດເພິ່ນຄືເວົ້າໄວ້ໃນນີ້ພີ່ນ້ອງເອີຍ. ຂໍໃຫ້ແຕ່ລະລູກໄດ້ຢູ່ເນາະ. ຖ້າເບິດບຸນເຮົາແລ້ວກໍລູກເຕົ້າຢູ່. ມີແຕ່ພວກອ້າຍມາມື້ນີ້ ນີ້ລະມາຕາມທີ່ບ່າວບຸນເພິ່ນແຈ້ງຫັ້ນແຫຼະ. ໂດຍ. ເນາະ ເຮັດຕາມ ເອົາມາຕາມງົບທີ່ມີກ່ອນ. ໂດຍ. ເນາະ ທາງບ່າວບຸນເພິ່ນມີງົບສ່ຳນັ້ນ ເພິ່ນກໍຊິໄດ້ສັ່ງອັນສ່ວນເສົາມາກ່ອນ. ໂດຍ. ເນາະ. ໜາວບໍ່ຄຳ? ໜາວ. ໜາວເນາະ. ໂດຍ. ອາບນ້ຳເຊພີ້. ປ້າ ທາງນີ້ກໍແບກໄປຊັ້ນເດ້ ແບກອັນຕະໂຄ້ນໄມ້ຂຶ້ນມາແຕ່ສາຍນ້ຳພຸ້ນ ອັນນີ້ກໍໄດ້. ໂທ້ ເອື້ອຍ ລູກເອີຍ. ເມື່ອຍບໍ່ເອື້ອຍ? ເມື່ອຍບໍ່ແມ່? ເຈົ້າ ລູກເອີຍ. ໄດ້ໄປສັງກິນແລງມື້ນີ້? ບໍ່ມີອາຫານກິນ. ອ້າຍ ອັນນີ້ແບກມາຫຍັງອັນນີ້? ແບກຟືນ. ມາຈຸບໍ່? ໂອ້ຍ ຂ້າມມາແຕ່ຝັ່ງນັ້ນບໍ່ແມ່? ມາແຕ່ໄຮ່. ໂອ້ຍ ພີ່ນ້ອງເອີຍ ລຸຍນ້ຳມາເລີຍອັນນີ້ເນາະ. ເຈົ້າ. ປາດໂທ້ ໂອ້ຍ ພີ່ນ້ອງເອີຍ ຊາວບ້ານເພິ່ນກໍກຳລັງຫຼັ່ງໄຫຼມາອາບນ້ຳໃນຍາມນີ້ພີ່ນ້ອງເອີຍເນາະ ເພາະວ່າຊ່ວງແລງ ຜູ້ຍາຍເພິ່ນກໍກຳລັງອຸ້ມຜ້າອຸ້ມແພລົງໄປແລ້ວພີ່ນ້ອງເອີຍ. ໂທ້ ໂທ້ ສັ່ນຊ້ຳເນາະແມ່ເນາະ ຕາພັງສັ່ນອີ່ຫຼີ. ໂອ້ຍ ພີ່ນ້ອງເອີຍ ລະວັງເດີ ພະລາດອັນ ໂອ້ໂທ້ ເພື່ອຊິຮອດອັນນ້ຳ ພີ່ນ້ອງເອີຍເນາະ. ນີ້ ອຸ້ຍ ອາກາດດີ ບັນຍາກາດດີໆ ພີ່ນ້ອງ ມື້ນີ້ເນາະ ແສງກຳລັງຊີວິດຂອບຟ້າ ພີ່ນ້ອງເອີຍ ຄວາມມືດມິດກຳລັງຊິມາແທນເນາະ. ຕອນນີ້ເປັນເວລາ 5 ໂມງແລງເນາະ. ມາຮອດຈອດເຖິງພີ່ນ້ອງເອີຍ ທາງພວກເຮົາເນາະ ໄດ້ເຂົ້າມາຫາພີ່ນ້ອງເອີຍເນາະ ຄອບຄົວຂອງນ້ອງບຸດສະບາ ຕາຄົມເນາະ ເພາະວ່າມີຂ່າວໆດີໆຊິມາແຈ້ງນ້ອງເພິ່ນມື້ນີ້ເນາະ. ມື້ອື່ນວ່າຊັ້ນພີ່ນ້ອງເນາະ ຖ້າເປັນໄປໄດ້ມື້ອື່ນເພິ່ນຊິມາສົ່ງເສົາບ້ານໃຫ້ນ້ອງເພິ່ນວ່າຊັ້ນຊະເນາະ. ກະເບິ່ງຄວາມເປັນຈິງນຳພີ່ນ້ອງເອີຍ ຊິມາຮອດບໍ່ມື້ອື່ນເນາະ ໄດ້ນັດໄດ້ໝາຍກັນແລ້ວ ເສົາໜຶ່ງ 650,000 ພີ່ນ້ອງເອີຍ. ປ້າ ຂຶ້ນໄປເລື້ອຍໆເນາະ ເສົາກໍໄດ້. ໂອ້ຍ ບັນຍາກາດດີໆ ພີ່ນ້ອງເອີຍເນາະ ຕອນຄ່ຳໆ ແດດອ່ອນໆ ລົມຫ້ວຍໆ ເຢັນໆ ມື້ນີ້ພີ່ນ້ອງເອີຍເນາະ. ໂທ້ ເນາະ ປ້າໂທ້ ຜູ້ ນ້ອງໆເພິ່ນກຳລັງອາບນ້ຳອາບທ່າ ໃຊ້ແມ່ນ້ຳແຫ່ງນີ້ເປັນແຫຼ່ງອາບ ແຫຼ່ງປູກຝັງເນາະ ແລ້ວກະສະສາງຮ່າງກາຍ ຊັກຊົງຊັກເສື້ອພີ່ນ້ອງເອີຍເນາະ ອາບເມືອໃຊ້ນ້ຳແຫ່ງນີ້ເລີຍວ່າຊັ້ນຊະພີ່ນ້ອງເອີຍເນາະ. ໂອ້ຍ ເນາະ ເອົາ ພີ່ນ້ອງ ກ່ອນອື່ນ ກ່ອນຊິເຂົ້າຮັບເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນເດີເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນ ບັນຍາກາດຕອນແລງໆ ມື້ນີ້ພີ່ນ້ອງເອີຍເນາະ ແຜງກາຍຢູ່ບ້ານແກ້ງທອງເດີພີ່ນ້ອງເດີເນາະ. ກະຂຶ້ນມາເກັບວຽກເກັບງານສາກ່ອນເນາະ ຈັກມື້ຈັກໃດ ກະຊິທ່ຽວໄປວົນມາແຫຼະພີ່ນ້ອງເອີຍເນາະ ເພາະວ່າອາການຕູ້ພໍ່ເພິ່ນກະບໍ່ດີເນາະ. ແພດໝໍເພິ່ນກະກຳລັງຊິໃສ່ຫືດໃສ່ຢາໃຫ້ ແລະກະຕິດຕາມເບິ່ງອາການຢ່າງໃກ້ຊິດຢູ່ທາງນັ້ນກໍໄດ້ພີ່ນ້ອງເອີຍ. ນີ້ແຫຼະເນາະ ມັນກໍບໍ່ສະດວກສະບາຍ ຄືຢູ່ເຮືອນຢູ່ຊານພີ່ນ້ອງເອີຍ ເຮັດນີ້ໄດ້ຊັ້ນເນາະ ມັນເປັນໄປແຫຼະ ກະເບິ່ງແຍງເພິ່ນເທົ່າທີ່ເບິ່ງແຍງໄດ້ນີ້ແຫຼະພີ່ນ້ອງເນາະ. ບ່າວຈັນກໍໄດ້ ກະເຂົ້າແວະດິນນຳນ້ອງປີໃໝ່ມື້ກີ້ນີ້ພີ່ນ້ອງເນາະ. ແວະດິນກັບນ້ອງປີໃໝ່ເພິ່ນ ແລ້ວກະເພິ່ນບໍ່ຢູ່ຊ້ຳເນາະ ບໍ່ເຫັນເພິ່ນຢູ່ເຮືອນຊ້ຳພີ່ນ້ອງເອີຍ. ໂອ້ຍ ກໍເລີຍຝາກແຕ່ເຂົ້າຕົ້ມຂະໜົມໄວ້ໃຫ້ເນາະ. ຂໍໂທດຂໍອະໄພຫຼາຍໆ ລອບໜ້າລອບໃນພຸ້ນແຫຼະ ຊິເຂົ້າໄປຫຼິ້ນໄປແອ່ນນຳເພິ່ນໃໝ່ເນາະ. ສຳລັບນ້ອງປີໃໝ່ກະຄົບຮອບ 2 ປີ 3 ປີເດ້ພີ່ນ້ອງເອີຍເນາະ. ເກືອບ 3 ປີແລ້ວບໍ່? ຄືຊິແມ່ນພີ່ນ້ອງເອີຍເນາະ. ເກີດວັນທີ 5 ລາວວ່າເກີດວັນດຽວກັບວັນພໍ່ ຝັ່ງໄທພີ່ນ້ອງເອີຍເນາະ. ເຫັນໃນຄລິບເກົ່າພຸ້ນແຫຼະ ເພິ່ນພໍຈື່ໄດ້ຢູ່ວ່າຊັ້ນຊະເນາະ ເພິ່ນວ່າປະມານນັ້ນ. ນີ້ແຫຼະ ມື້ນີ້ກະຄືເວົ້າແຫຼະພີ່ນ້ອງເອີຍ ເຂົ້າມາຫຼິ້ນນຳນ້ອງບຸດສະຫວາເພິ່ນເນາະ. ມື້ອື່ນນີ້ຊິມີການນັດສົ່ງເສົາວ່າຊັ້ນພີ່ນ້ອງເອີຍເນາະ. ເຂົ້າມາແຈ້ງຂ່າວຄາວເພິ່ນກ່ອນມື້ນີ້ເນາະ. ກະທາງບ່າວບຸນເພິ່ນປຶກສາພີ່ນ້ອງເອີຍເນາະ ວ່າຊິເຮັດຂະໜາດເຮືອນຊານໃຫ້ນ້ອງເພິ່ນນີ້ ຊິເອົາກວ້າງຮອມສ່ຳໃດວ່າຊັ້ນເນາະ. ກະທາງບ່າວຈັນກະອີງຕາມງົບທີ່ມີພີ່ນ້ອງເອີຍ ຕອນນີ້ກະມີຢູ່ 12 ລ້ານບໍເນາະ 12 ລ້ານກີບນະ. ຊື້ເສົານີ້ ບ່າວຈັນກະເລີຍບອກທາງບ່າວບຸນເພິ່ນໄປເນາະ ວ່າຢາກເຮັດປະມານຫົກຕົ້ນນີ້ແຫຼະພີ່ນ້ອງເອີຍ. ຊິລາວໆສ່ຳກັບເຮືອນທີ່ປະທານປ້ອງເພິ່ນເຮັດໃຫ້ແມ່ຕູ້ 6 ປີເນາະ. ກະຊິປະມານນັ້ນ ເພາະວ່າເສົາຫົກຕົ້ນ ກະຕົ້ນໜຶ່ງມັນກະ 650,000 ພີ່ນ້ອງເອີຍ ເບິດ 3 ລ້ານປາຍແລ້ວເນາະ. ສະເພາະເສົາຢ່າງດຽວເດ້ພີ່ນ້ອງເອີຍເນາະ ເຮັດຕາມງົບຫັ້ນແຫຼະວ່າຊັ້ນຊະເນາະ. ຄຳວ່າຫົກຕົ້ນນີ້ ຫຼາຍຜູ້ຫຼາຍຄົນກະບໍ່ຄ່ອຍສະໜັບສະໜູນນຳປານໃດ ເພາະວ່າມັນເປັນຄີກພີ່ນ້ອງເອີຍ ເປັນຄູ່ເນາະ ເສົາຄູ່ ເສົາຄູ່ກະເຮັດຕາມງົບຫັ້ນແຫຼະພີ່ນ້ອງເອີຍ. ຖ້າເຮົາຊິເອົາເກົ້າ ມັນກະຕ້ອງເວົ້າເຖິງເລື່ອງຄ່າໃຊ້ຈ່າຍປະລິມານຂຶ້ນເພີ່ມເຕີມອີກຫັ້ນນະເນາະ. ເສົາລະ 650,000 ແຫຼະ ກະຄ້າຍໆ ກະຕີງ່າຍໆ ກະເສົາໜຶ່ງ ເສົາລະ 1,000 ບາດພີ່ນ້ອງເນາະ ເສົາລະ 1,000 ບາດ ກະຖືວ່າແພງເດ້ ໄມ້ກະໄດ້ພີ່ນ້ອງເນາະ. ຈັ່ງໃດກະແລ້ວແຕ່ພີ່ນ້ອງ ມື້ນີ້ເຮົາເຂົ້າມາເບິ່ງມາຊົມນ້ອງເພິ່ນກ່ອນເນາະ ເພິ່ນເຮັດໄປສັງຢູ່ພີ່ນ້ອງເອີຍ ຕອນຄ່ຳໆແບບນີ້ເນາະ. ໄປພີ່ນ້ອງເອີຍ ເບິ່ງຊົມບັນຍາກາດການອາບນ້ຳອາບທ່າຂອງຊາວບ້ານເພິ່ນນຳ. ໂອ້ ພີ່ນ້ອງເອີຍເນາະ ກຳລັງຫຼັ່ງໄຫຼລົງອາບນ້ຳ ຍຸບໆເນາະ. ໄປພີ່ນ້ອງເອີຍ ເອີຍເນາະ. ໂທ້ ອາກາດເນາະ ງາມອີ່ຫຼີນີ້ພີ່ນ້ອງເອີຍເນາະ. ພີ້ ອັນນີ້ກະ ໂອ້ ລ້ຽງແບ້ຈັກໂຕຫຳ ແບ້ໂຕ? 15 ໂຕ. 15 ໂຕ. ແມ່ນບໍ່ 15 ຄືຫຼາຍແທ້? ນັບທັງລູກທັງຫຍັງມັນເລີຍບໍ່? ໂອ້ ພີ່ນ້ອງເອີຍ 15 ໂຕພຸ້ນ. ຄັກແລ້ວນີ້ເນາະ. ມີແຕ່ແບ້ໂຕໃຫຍ່ໆຊ້ຳເນາະ ແມ່ມານຊ້ຳ ພີ່ນ້ອງເອີຍ. ເດັກລ້ຽງແບ້ເນາະ. ມາພີ້ບາດນີ້ພີ່ນ້ອງເອີຍ ມາເບິ່ງຊົມບ້ານເຮືອນຊານຂອງນ້ອງບຸດສະບາເຮົາເນາະ. ມາຮອດຈອດເຖິງແລ້ວພີ່ນ້ອງເອີຍ. ນີ້ ສຽງເປັດ ສຽງໄກ່ ສຽງນົກ ສຽງໜູຮ້ອງ ໂອ້ໂທ້ເນາະ. ພີ້ ພີ້ ພໍ່ມາພີ້. ໂທ້ ໃສ ໂອ້ ເນາະ ບໍ່ໄດ້ເຫັນນ້ອງເພິ່ນມາສີ່ມື້ຫ້າມື້ ຜັກອອກເບິດແລ້ວ ເປັນຕືດຢູ່ບາດນີ້. ປາໂທ້ ຄັກແລ້ວອັນນີ້ພີ່ນ້ອງເອີຍເນາະ. ງາມເດີ ຂ້ອຍວ່າແລ້ວ ດິນດອນດິນເພິ່ນນີ້ງາມເດ້ຢູ່ພີ້ເນາະ. ເອົ້າ ສະບາຍດີ ນີ້ ສະບາຍດີ ສະບາຍດີເນາະ. ເປັນຈັ່ງໃດລູກ? ມີຫຍັງກິນແລງມື້ນີ້? ຮະ? ກິນເຂົ້າກັບຫຍັງມື້ນີ້? ມີຫຍັງກິນ? ໝາກຖົ່ວ. ເປັນຈັ່ງໃດຜົມໄດ້ເບິ່ງຢູ່ ເບິ່ງຢູ່ ເບິ່ງຢູ່. ໂອ້ ອອກຢູ່ວ່າ ເບິ່ງຢູ່ ເບິ່ງຢູ່ຫັ້ນ. ໂອ້ ຢາກອອກນຳຢູ່ ແຕ່ກໍມີຢູ່ຄືເກົ່າເນາະລູກເນາະ. ຄ່ອຍເອົາ ບໍ່ມີບີຊ້ຳພີ່ນ້ອງເອີຍ ບີນ້ອຍໆເນາະ. ມາບີເອົາ ສະຫົວຢູ່ບໍ່? ສະຢູ່ບໍ່? ອາບແລ້ວບໍ່ມື້ນີ້? ອາບນ້ຳແລ້ວ? ອາບນ້ຳ. ເນາະ ພີ່ນ້ອງເນາະ. ຜູ້ຈົບຜູ້ງາມເດ້ນີ້ເນາະ. ຄັນບໍ່ມີເຮົານີ້ງາມເດ້. ໃຫ້ເອື້ອຍເດ້ ພຸ້ນບໍ່ ເພິ່ນໄປນຳບ່າວບຸນພຸ້ນບໍ່? ພີ່ນ້ອງເອີຍເນາະ ຫາກະມາຮອດເນາະ ຫາກະຮອດມື້ນີ້ ເພາະຫາຂຶ້ນມາມື້ນີ້ ມີແຕ່ມື້ອື່ນຊິເຂົ້າມາໃໝ່ເດີເນາະ ເພາະວ່າຊຸມເຮົາກຳລັງສັ່ງເສົາເນາະ ເສົາເຮືອນເນາະ ກຳລັງຊິພາກັນລອງເບິ່ງເນາະ ຊິສັ່ງມາທີລະຂັ້ນຕອນກ່ອນເນາະ. ເຈົ້າ. ຄຳວ່າມັນໄດ້ຫຍັງກໍຊິຊື້ມາໃຫ້ກ່ອນຫັ້ນແຫຼະ. ເຈົ້າ. ງົບຕອນນີ້ກໍຄືຊິພຽງພໍແຕ່ເສົາ. ເຈົ້າ. ເນາະ. ຄຳເຮືອນນີ້ເຮັດແບບໃດພໍ່ ມັກແບບໃດເຮືອນ? ເຮັດແນວໃດກໍຕາມ. ຫື? ເຮັດແນວໃດກໍຕາມລູກ. ແນວໃດກໍໄດ້ບໍ່? ແນວໃດກໍໄດ້ ສະນັ້ນຢູ່ໄດ້. ບໍ່ໄດ້ຮົ່ວເລີຍແຫຼະ. ມັນບໍ່ຮົ່ວໃສ່ຫົວເລີຍພໍ່. ພໍ. ເອີຍ ພີ່ນ້ອງເອີຍເນາະ ເພິ່ນເຮັດໃຫ້ສ່ຳໃດກໍເອົາເນາະພໍ່ເນາະ. ເຈົ້າ ເຈົ້າ. ລອງເບິ່ງນີ້ແຫຼະຊະພີ່ນ້ອງເອີຍ ຫຼັງນ້ອຍຫຼັງໃຫຍ່ສ່ຳໃດກໍຕາມກຳລັງເນາະ. ເຈົ້າ. ຕາມງົບທີ່ມີແຫຼະເນາະ ເພາະວ່າຕອນນີ້ກໍຈຸດປະສົງຜູ້ໃຫຍ່ເພິ່ນກໍຢາກສ້ອມແຊມ ຢາກເຮັດເຮືອນໃຫ້ໃໝ່ພີ່ນ້ອງ. ແຕ່ເບິ່ງເສົາເກົ່າມັນນີ້ບໍ່ໄດ້ແລ້ວເນາະພໍ່ເນາະ. ບໍ່ໄດ້ແລ້ວ. ປ້າພາໄປຍ່າງເບິ່ງແດ່ເນາະ ເສົາກ່ອງເສົາເກົ່າມັນເອົາໄດ້ບໍ່? ມັນບໍ່ໄດ້ເດ້ຂ້ອຍວ່າເນາະ. ໂອ້ ນີ້ພີ່ນ້ອງເຮືອນເນາະ. ບໍ່ໄດ້ຢູ່ ໃຫ້ລູກຢູ່. ບໍ່ໄດ້ຢູ່ແລ້ວ. ເອົ້າ ຢູ່ນຳກັນແລ້ວ ຊິໄປໃສ? ກຳລັງພະຍາດຂຶ້ນແລ້ວດຽວນີ້. ໂອ້ ມັນເລີ່ມ ທາງພໍ່ນ້ອງບຸດເພິ່ນຄືເວົ້າໄວ້ໃນນີ້ພີ່ນ້ອງເອີຍ. ຂໍໃຫ້ແຕ່ລະລູກໄດ້ຢູ່ເນາະ ຖ້າເບິດບຸນເຮົາແລ້ວກໍລູກເຕົ້າຢູ່. ໂອ້ຍ ພີ່ນ້ອງເອີຍ ມັນປວກກິນເບິດແຫຼະ. ຈັກປີແລ້ວພໍ່ຢູ່ເຮືອນຫຼັງນີ້? ໂອ້ຍ ແຕ່ນາງບຸດຍັງບໍ່ທັນເກີດ. ຢູ່ກັບແມ່ຂອງເພິ່ນພຸ້ນບໍ່? ເຈົ້າ. ພີ່ນ້ອງເອີຍເນາະ ມັນກໍຫັກເຄຫ່າງໄປຕາມການເວລາເນາະພໍ່ເນາະ. ອັນນີ້ຊຸມເຈົ້າເຮັດເອງບໍ່? ອັນຄື ວານຊາວບ້ານນີ້ແຫຼະເຮັດໃຫ້. ໂອ້ ວານຊາວບ້ານຊາວເມືອງຊາວຊ່ອງເພິ່ນເຮັດຊ່ອຍ. ພີ່ນ້ອງ ເຮືອນຫຼັງນີ້ສາມເມຍແລ້ວເດ້ພີ່ນ້ອງເນາະ. ສອງເມຍບໍ່ ຄືສາມເມຍພໍ່? ສາມເມຍ. ສາມເມຍ ເສຍໄປເລີຍ. ເສຍໝົດເລີຍ. ນ້ອງບຸດນີ້ ອັນເມຍຄົນແລກບໍ່? ເມຍເຕັມບິດນັ້ນໄດ້ລູກຜູ້ໜຶ່ງ. ເມຍກົກ ອັນນີ້ເມຍ ເມຍທີສອງ ອັນນີ້ ທີສອງ ທີສາມກໍ ຄົນກົກນະເພິ່ນໄປເອົາລູກກັບຜົວບ້ານອື່ນແລ້ວເນາະ. ເຈົ້າ ມັນຕາຍ. ເອົ້າ. ຕາຍຄືກັນ. ເມຍທີສອງກໍຕາຍຄືກັນ ເມຍທີສາມກໍຕາຍຄືກັນ. ບໍ່ ລູກຫັ້ນນະແມ່. ລູກພຸ້ນເຮືອນມັນ. ໂອ້ ຢູ່ບ້ານນີ້ບໍ່? ໂອ້ ກໍເອົາລູກເອົາຜົວແລ້ວເນາະ. ໄດ້ຫຼານໄດ້ນະ. ໃນບ້ານນີ້ເພິ່ນອອກເຮືອນແລ້ວ ອອກເຮືອນຕ່າງແລ້ວວ່າຊັ້ນຊະເນາະ. ເອົາເນາະ ເຮັດລອງເບິ່ງສະເພາະ ມີຫຍັງເຮົາກໍຊິຊື້ມາໂຮມໄວ້ເນາະ. ຄຳວ່າມັນບໍ່ພວງບໍ່ພໍກໍຊື້ຊົງຊື້ເສົາມັນມາໄວ້ເນາະພໍ່ເນາະ. ເອົາເສົາເອົາໄມ້ກ່ອນລອບນີ້ພີ່ນ້ອງເອີຍ. ເຮັດຈັ່ງໃດຊັ້ນ? ຄ່ຳແລ້ວ ບາດນີ້ໜາວເຍືອກໆເດີພີ່ນ້ອງເອີຍເນາະ. ໂອ້ ເຮືອນຕ່ຳໆລາວເຮັດພີ່ນ້ອງເອີຍ ບໍ່ໄດ້ສູງເນາະ. ເສົາຊັນໂພດ. ພໍດີອັນບັນໄດສາມຂັ້ນນະ ເຮືອນລາວກໍໄດ້. ມານີ້ເຮືອນສາວແຫຼນເຈົ້າເນາະ ມານີ້ບໍ່? ຮອດພີ້. ປຸກເຮືອນກໍຊິປຸກຢູ່ນີ້ແຫຼະ ໝ່ອງເກົ່ານີ້ແຫຼະເນາະພໍ່ເນາະ. ນີ້ໝ່ອງນ້ຳເພິ່ນ ອັນນີ້ນ້ຳໝ່ອງເພິ່ນ ຕັກຄານີ້. ນ້ຳເພິ່ນຂຸດໝ່ອງໃດແມ່ ນ້ຳມານີ້? ນ້ຳຢູ່ພີ້ບໍ່? ນ້ຳເພິ່ນອັນນັ້ນ ເພິ່ນບໍ່ໄດ້ພັງມາແຖວນີ້ບໍ່? ບໍ່ມີເນາະ. ເກົ່ານີ້ແຫຼະ ມັນເປັນຕົງນັ້ນ. ເບິ່ງຫັ້ນແຫຼະ ຊຸມເຈົ້າຫັ້ນແຫຼະເບິ່ງເອົາ ໝ່ອງມັນຊິຖືກກັນແລ້ວ ຖືກຕ້ອງກັນນີ້ແຫຼະເຮືອນ. ດຽວວ່າຕັ້ງຄືນບ່ອນເກົ່ານີ້ ຕັ້ງ ກໍຊິມ້າງໝ່ອງເກົ່ານີ້ແຫຼະ. ຕັ້ງເກົ່າ ຕັດບ່ອນນັ້ນ ບ່ອນນັ້ນຮູ້ຕັ້ງນະ. ແຕ່ວ່າພັງເບິ່ງເນາະ ເບິ່ງກ່ອນ ພຸ້ນແຫຼະ ຖ້າອຸປະກອນຄົບພຸ້ນແຫຼະຈັ່ງຊິມາ. ໃຫ້ອຸປະກອນຄົບຊະກ່ອນຈັ່ງມ້າງ. ອັນນີ້ຍັງໄມ້ຕອກຫອກຕາມ ຄ່າຊົງຄ່າຊ່າງຍັງບໍ່ມີ ມາລົມກັນກ່ອນ. ຍັງບໍ່ທັນມ້າງງ່າຍດອກພີ່ນ້ອງເອີຍເນາະ ຍັງບໍ່ທັນໄດ້ຄົບ ອາດຈະງົບ 10 ກວ່າລ້ານໜຶ່ງເນາະ. ນີ້ ໄດ້ໄມ້ຄື ໄມ້ຄາງ ໄມ້ແປ ໄມ້ຄົບເບິດຫັ້ນແຫຼະ ຈັ່ງພາກັນມ້າງເນາະ. ຢ້ານມ້າງແລ້ວບໍ່ມີໝ່ອງຢູ່ເດ້ເນາະ. ໂຕ ນ້ອງບຸດກໍ 10 ກວ່າປີແລ້ວເນາະ ເຮືອນຫຼັງນີ້ມັນກໍ 10 ກວ່າປີແລ້ວເດ້ນີ້ພີ່ນ້ອງເອີຍ. ຕັ້ງແຕ່ນ້ອງບຸດຍັງບໍ່ທັນເກີດລາວວ່າເນາະ ຕັ້ງແຕ່ເມຍກົກເມຍເຄົ້າພຸ້ນ. ບໍ່ ບໍ່ ເມຍທີສອງບໍ່? ແມ່ນ້ອງບຸດນີ້ແຫຼະ. ພໍດີແຫຼະ. ອັນນັ້ນບໍ່ ລູກຜູ້ຊາຍນະ? ເຈົ້າ. ບໍ່ເຄີຍເຫັນນ້ອງເພິ່ນຈັກເທື່ອເນາະ. ມາແຕ່ໄສກັບ. ກັບ ໄສກັບ ຫາຢູ່ຫາກິນເນາະ ນີ້ນະ ຜູ້ຊາຍ ກໍແບບນັ້ນແຫຼະພີ່ນ້ອງເອີຍ. ຜູ້ໜຶ່ງໄປຮັບຈ້າງ ຜູ້ໜຶ່ງໄປຮັບຈ້າງຂຸດມັນ. ລອງເບິ່ງ ລອງເບິ່ງ. ຖ້ານ້ອງບຸດເພິ່ນຈັກໜ້ອຍຊະພີ່ນ້ອງເອີຍ ດຽວຊິໃຫ້ເພິ່ນພາເບິ່ງສວນເພິ່ນອີກເນາະ. ນີ້ນ້ອງບຸດເພິ່ນກະວ່າງບາດນີ້ພີ່ນ້ອງເອີຍເນາະ. ເອົ້າ ສະບາຍດີເນາະ. ຫ້ວຍ ຄືຊິຈ່ອຍໆຫຍັງລົງແທ້ນີ້ເນາະ ຈະວ່າລົດຫຸ່ນບໍ່ຈັກ. ບໍ່. ຮະ ສ່ຳເກົ່າບໍ່? ໂດຍ. ບໍ່ ຄືຊິແບບວ່າໂຮບໆລົງຢູ່ນະເນາະ. ແມ່ນບໍ່ພີ່ນ້ອງ? ຄືເບິ່ງນ້ອງເພິ່ນກໍຢາກຊິໂຮບໆລົງໄດ້ ຍັງແມ່ນຢ້ານລົດຫຸ່ນຢູ່ເດີ ຂ້ອຍເບິ່ງນີ້ ໄປແອບລົດຫຸ່ນແລ້ວເນາະ. ພີ່ນ້ອງເອີຍ ເປັນຈັ່ງໃດ ຜັກຫຍ້າຫາຫຸ່ນເຮົາອອກເນາະ. ໂດຍ. ສ່ຳທີ່ເຫັນນີ້ແຫຼະເນາະ. ໂດຍ. ໂອ້ ງາມເດ້ພີ່ນ້ອງເອີຍເນາະ. ປູກງາມເນາະ ແຖວບ້ານເຈົ້າປູກຫຍັງກະເນາະ. ໂດຍ. ເປັນຈັ່ງໃດມື້ນີ້ ມີໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍ? ໂດຍ. ມີຊິຫຍັງກິນມື້ນີ້? ກິນຜັກ. ກິນຜັກ. ໂດຍ. ໂທ້ ແນວຊິມີວິຕາມິນຫັ້ນແຫຼະຄັບພີ່ນ້ອງເອີຍເນາະ. ອາບນ້ຳອາບທ່າແລ້ວ? ຍັງ. ຍັງຢູ່. ໂດຍ. ໂທ້ ຄ່ຳກໍຊິລົງອາບນີ້ບໍ່? ໂດຍ. ປົກກະຕິອາບຈັກໂມງ ອາບນ້ຳ? 4 ໂມງ. ແຕ່ເວັນພຸ້ນແຕ່ເກົ່າ. ໂດຍ. ຢ້ານມັນໜາວເນາະ ມັນມືດ. ໂດຍ. ເພາະວ່ານ້ຳຢູ່ຫັ້ນພີ່ນ້ອງເອີຍ ມັນຕ່ຳ ແລ້ວກໍແບບເຮົາດຽວເບິ່ງນີ້ຕາພັງຄ້ອຍສັ່ນແຮງເນາະ. ໂດຍ. ສົມມຸດວ່າເຮົາມີໂປມແລ້ວເຮົາເອົາລົງໄປພຸ້ນ ແລ້ວເຮົາດູດຂຶ້ນມາຊີ້ກໍໄດ້ບໍ່? ໄດ້. ແຕ່ວ່າໄຟເດ້ເນາະ. ໂດຍ. ເຮົາບໍ່ມີໄຟ. ເຮືອນເຈົ້າມີໄຟບໍ່? ບໍ່ມີ. ຕໍ່ນຳເຂົາເຈົ້າ. ອໍ ຕໍ່ນຳເຂົາເຈົ້າ. ໂດຍ. ແຕ່ວ່າມັນແບບ ມັນບໍ່ແນ່ນອນຢູ່ຫັ້ນເນາະ. ໂດຍ. ໜຶ່ງມາ ບາງເທື່ອມັນກະຍາມແລ້ງຍາມຄ່ອຍມານີ້ ມັນກະຊິບົກນ້ຳເນາະ. ໂດຍ. ຍາມນີ້ມັນກະຂຸ້ນພີ່ນ້ອງເອີຍ. ພໍດີມີ FC ທ່ານໜຶ່ງເພິ່ນຄອມເມັນມາພີ່ນ້ອງເອີຍເນາະ ວ່າ ຖ້າວ່າເຮົາມີໂປມ ມີໄດຫັ້ນນະພີ່ນ້ອງເອີຍເນາະ ແລ້ວຍິງໄຟລົງໄປ ເຮົາປຸ້ມລົງໄປພຸ້ນນະ ເຮົາສາມາດເປີດຂຶ້ນມາຫົດຜັກຫົດໝ້າໄດ້ຫັ້ນນະເນາະ. ໂດຍ. ໄດ້ຄືກັນ ຄຳວ່າມີໄດນ້ຳເນາະ. ໂດຍ. ມີສາຍໄຟພຸ້ນແຫຼະພີ່ນ້ອງເອີຍ. ກະໜຶ່ງມາກະນ້ຳໄຟນີ້ນ້ອງເພິ່ນກະໃຊ້ນຳໝູ່ວ່າຊັ້ນຊະ. ມາກິນເຂົ້າແລ້ວ? ຍັງຫັ້ນແຫຼະ. ມີຫຍັງກິນ? ມີຜັກ. ມີແຕ່ຜັກ. ໂອ້ຍ ເອົາໄວ້ໂລດ ເອົາໄວ້ກິນໂລດຊຸມເຈົ້າເດີເນາະ. ບໍ່ເປັນຫຍັງດອກ ພວກອ້າຍຫາກິນເອງກໍໄດ້ດອກເນາະ. ໃຫ້ຊຸມເຈົ້າຫາເຮັດຢູ່ເຮັດກິນຊະ ບໍ່ເປັນຫຍັງເນາະ. ມີແຕ່ພວກອ້າຍມາມື້ນີ້ ນີ້ລະ ມາຕາມທີ່ບ່າວບຸນເພິ່ນແຈ້ງຫັ້ນແຫຼະ. ໂດຍ. ເນາະ ເຮັດຕາມ ເອົາມາຕາມງົບທີ່ມີກ່ອນ. ໂດຍ. ເນາະ ທາງບ່າວບຸນເພິ່ນມີງົບສ່ຳນັ້ນ ເພິ່ນກໍຊິໄດ້ສັ່ງອັນ ສ່ວນເສົາມາກ່ອນ. ໂດຍ. ເນາະ ຄຳວ່າມາເຮົາປະໄວ້ໝ່ອງໃດໄດ້ແດ່? ປະໄວ້ຮົ່ມໄມ້ພຸ້ນໄດ້ບໍ່? ໄດ້ ໄດ້. ເພິ່ນບໍ່ມີໃຜເວົ້າໃຜວ່າດອກເນາະ. ໂດຍ. ແກ່ມາໄວ້ຫັ້ນກໍໄດ້. ຊິເຮັດອັນເຮືອນປະມານຫົກຕົ້ນນີ້ແຫຼະພີ່ນ້ອງເອີຍ ຫົກເສົາເນາະ. ຈັກຊິນ້ອຍຊິໃຫຍ່ສ່ຳໃດກໍຕິດຕາມເບິ່ງເນາະ. ເສົາຫົກຕົ້ນກໍຕົ້ນລະ 1000 ບາດນະ ຕີໄປພີ່ນ້ອງເອີຍເນາະ 650,000. ໄດ້ສັ່ງເພິ່ນແລ້ວ. ໂດຍ. ເພິ່ນມີຂາຍຢູ່ບໍ່ ອັນນຳບ້ານເຈົ້າ ເສົາໄມ້ເສົາອັນນີ້? ບໍ່ມີ. ບໍ່ມີເນາະ. ໂດຍ. ຕ້ອງໄດ້ສັ່ງຊື້ເນາະ. ໂດຍ. ບໍ່ເປັນຫຍັງ ໄດ້ສັ່ງເພິ່ນແລ້ວເນາະ ປະມານມື້ອື່ນເພິ່ນວ່າ ຟັງເບິ່ງ ກໍບໍ່ມີຫຍັງຄາດເຄື່ອນ ເພິ່ນຊິມາສົ່ງມື້ອື່ນ ກໍບໍ່ແມ່ນມື້ອື່ນກໍມື້ຮືເດີ. ໂດຍ. ເນາະ. ເອົາ ສົ່ງເອົາເສົາມາໄວ້ກ່ອນ ພີ່ນ້ອງ ເຮັດຕາມງົບກ່ອນເນາະ ສ່ຳໃດກໍເອົາເນາະ ນ້ອງເນາະ. ໂດຍ. ລອງເບິ່ງເນາະພໍ່ເດີ ເນາະ ເຮັດຕາມຜູ້ໃຫຍ່ເພິ່ນ ອັນນີ້ກໍໄດ້ ພີ່ນ້ອງ ພວກເຮົາກໍຢາກໃຫ້ທາງຊຸມເຈົ້າໄດ້ຢູ່ໃຫ້ມັນອັນນັ້ນແດ່ເນາະ ຈັກມັນຊິຫັກມື້ໃດເຮືອນກໍໄດ້. ໂອ້ຍ ພີ່ນ້ອງເອີຍ ເຮືອນບໍ່ມີຜູ້ຊາຍ ຜູ້ຊາຍກໍເພິ່ນກໍເຖົ້າແລ້ວ ແຕ່ວ່າມັນຮ່ວນໄວເລີຍ ປຽກໝົດ ເປັນຍາມຝົນ ໂອ້ຍ. ເລື່ອງມັນຫັກນີ້ຊົງຊິຢູ່ເຫິງຢູ່ເນາະ ແຕ່ມັນຮົ່ວເນາະພໍ່ເນາະ. ເອົາ ຂໍໃຫ້ຊຸມເຈົ້າມີບຸນວາສະໜາໄດ້ບ້ານໄດ້ເຮືອນໄດ້ກັນ ພີ່ນ້ອງເອີຍເນາະ. ແຕ່ວ່ານ້ອງວຸດເພິ່ນນີ້ຜອມລົງຢູ່ເນາະ ຊິແມ່ນລົດຫຸ່ນເດີ ຕາມເບິ່ງໄປລັກລົດຫຸ່ນຕອນໃດ. ຫຸ່ນດີຂຶ້ນເດີນີ້ ພີ່ນ້ອງເອີຍເນາະ. ເອົາ ຊັ້ນພາກັນຫາຢູ່ຫາກິນຊະ ດຽວມື້ອື່ນຊິເຂົ້າມາໃໝ່ອີກເດີ ມື້ອື່ນຊິເຂົ້າມາຫາເຈົ້າໃໝ່ອີກເນາະ. ເອົາ ດີໃຈນຳ ກຳລັງຊິໄດ້ເຮືອນໃໝ່ບໍ່ ພີ່ນ້ອງ ລຸ້ນກັນເດີເຂດນີ້ເນາະ. ເອົາ ສະບາຍດີເດີນ້ອງບຸດເດີ. ສະບາຍດີ. ເອົາ ສູ້ໆ ສູ້ໆເນາະ ຫາອາບນ້ຳອາບທ່າຊະໄປ ມັນຄ່ຳແລ້ວ ດຽວຢ້ານເດ້ຫັ້ນ ຜູ້ບ່າວລັດຢູ່ຕາພັງຫ້ວຍເດ້ ບໍ່ມີດອກເນາະ. ໂດຍ. ເອີຍ ນ້ອງເພິ່ນຍັງຢາກໃຫ້ດັດ ຢາກໄດ້ຜົວຢູ່ວ່າຊັ້ນ ພີ່ນ້ອງເອີຍ. ເວົ້າຫຍອກເພິ່ນຊື່ໆເດີ ພີ່ນ້ອງເດີເນາະ. ເອົາ ກະຕິດຕາມເບິ່ງມື້ອື່ນເນາະ ຊິໃຫ້ທາງສາຍສົ່ງໄມ້ເພິ່ນແກ່ໄມ້ມາເນາະ ເສົາຊິງົດຊິງາມສ່ຳໃດ ກະດຽວຕິດຕາມເບິ່ງນຳກັນອີກເນາະ. ພຸ້ນແຫຼະພີ່ນ້ອງ ໃຫ້ອຸປະກອນເປັນໄມ້ເປັນຕອກຄົບພຸ້ນແຫຼະເນາະ ຄ່າສົ່ງຄ່າສ້າງ ຈັ່ງຊິໄດ້ມ້າງເຮືອນລາວ ເພາະວ່າຄັນໄດ້ມ້າງແລ້ວມັນກໍຕ້ອງໄດ້ເຮັດເນາະ. ບໍ່ເຮັດກ່ອນແລ້ວ ບາດນີ້ພີ່ນ້ອງກໍມີອີ່ຫຍັງເພິ່ນເອີ້ນ ມີປະສົບການວ່າຊັ້ນຊະເນາະ ມີປະສົບການຄັ້ງໜຶ່ງແຫຼະ. ມ້າງເຮືອນກ່ອນພີ່ນ້ອງເອີຍ ໂອ້ ຕ້ອງເປັນປີຍັງບໍ່ແລ້ວເນາະ. ອັນນີ້ ທີນີ້ເຮົາຊິເນັ້ນແບບວ່າງົບຄົບກ່ອນຈັ່ງຊິເຮັດວ່າຊັ້ນຊະ ບາດນີ້ພີ່ນ້ອງເອີຍ. ເອົາ ຈັ່ງໃດກໍຕິດຕາມເບິ່ງຊົມນຳກັນອີກທີໜຶ່ງເນາະ. ມື້ນີ້ທາງບ່າວຈັນຂໍຕົວລາກ່ອນເນາະ ພົບເຈີກັນໃໝ່ຄລິບໜ້າແລ້ວກັນ. ຄລິບນີ້ໄປແລ້ວເດີພີ່ນ້ອງ ສະບາຍດີເດີ.